ນີ້ເພິ່ນຂາຍເຄື່ອງບໍ່ຢູ່ເຮືອນນີ້? ບໍ່ ເຮືອນສາວນອນ. ເຮືອນຜູ້ສາວ? ໂອ້ ຜູ້ສາວໄປນອນຢູ່ນີ້? ຈັກຄົນພໍ່? ຫ້າຄົນ. ຫ້າຄົນ ປາໂທ້ ກາງຄືນນີ້ເຂົາເຈົ້າມານອນເຕັມຢູ່ນີ້ແຫຼະເນາະ ໂຮມກັນອຶດໆແຫຼະ. ເຕັມຢູ່ນີ້ແຫຼະ. ສົມມຸດຜູ້ບ່າວຢາກລົມ ຢາກມາຫຼິ້ນ ມາຫຼິ້ນນຳຢູ່ນີ້ແມ່ນບໍ່? ຫຼິ້ນ. ໂອ້ ສົມມຸດເຮົາຢາກມາລົມ ຫຼືລົມໄດ້ເນາະ. ມາຫຼິ້ນໄດ້ຕອນແລງນີ້. ຫາແຕ່ຊອກຢູ່ຫາກິນຕາມປ່າ ເກັບຜັກເກັບຫຍັງ. ໂອ້ ເດັກນ້ອຍເຫັນແລ້ວ ແລ້ວສອງໂຕ ໂຕຍ່ຽວ. ໂອ້ຍ ທາງຍາກເລີຍພີ່ນ້ອງ. ບາຍບາຍ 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 ບາຍບາຍ. ນ້ອງໆ ນ້ອງໆ ຄິດຮອດບ່າວລັດນະ ຕິດບ່າວລັດເດ້ ບໍ່ເຄີຍເຫັນກ້ອງບ່າວລັດ. ໜ້າຈະເປັນຄົນແລກແຫຼະເຂົ້າມາຖ່າຍທຳນີ້ ເຂົາເຈົ້າບໍ່ເຄີຍເຫັນ. ເດັກນ້ອຍມັກຂະໜາດເລີຍພີ່ນ້ອງເອີຍ. ຕາມລົງມາຮອດຊົນໝູ່ບ້ານສຸດເລີຍ. ມີໂອກາດບ່າວລັດຈະມາອີກຄັ້ງໜຶ່ງ ໝູ່ບ້ານນີ້ຄັກແຮງ ປະທັບໃຈແຮງເລີຍພີ່ນ້ອງເອີຍ. ໂອ້ ແຖວນີ້ມີນາເນາະ. ມາແຕ່ໃສພໍ່? ວ້າໂທ້ ມັນຕົ້ນເນາະ. ອັນນີ້ເດີນທາງມາຮອດເຂດບ້ານປະຍຸຍ ບ້ານປະຍຸຍໃຕ້ເດ້. ມັນຕົ້ນ ຫຼືວ່າມັນສຳປະຫຼັງເຂົາເຈົ້າລະ ອັນນັ້ນນະ ເປັນສອບເປັນສອບເລີຍ. ອັນນີ້ພໍ່ຄ້າໃນເມືອງ ມາເກັບຊື້ຂອງເກົ່າ ມາຂາຍຂອງໃໝ່ ຂາຍຂອງໃໝ່ ແລ້ວເກັບຊື້ຂອງເກົ່າ. ມາກໍໄດ້ ເມືອກໍໄດ້ນະ. ແຖວນີ້ມີທົ່ງນາ ຄົນເຮັດນາຫຼາຍເດ້ແຖວນີ້. ໂອ້ ຄັກເລີຍບ່ອນນີ້ ເປັນປ່າດົງພົງໄພທົ່ວເລີຍ. ໂອ້ ຄັກເລີຍ. ບ້ານປະຍຸຍເໜືອນີ້ນະທຸກຄົນເອີຍ. ວ້າ ບັນຍາກາດຄັກເລີຍ. ຳບາຍດີ ສະຫວັດດີທຸກຄົນ. ເດີນທາງມາຮອດໝູ່ບ້ານລາໂກຕອນນີ້ນະ ເປັນໝູ່ບ້ານທີ່ວ່າຢູ່ໃນກາງປ່າກາງດົງກາງດອຍ ກາງພູກາງຜາ ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າຕຣີ. ເດີນທາງມາຈາກຕົວເມືອງເຊໂປນມາກັບໝູ່ບ້ານນີ້ນະ ຫ່າງກັນປະມານ 75 ກິໂລແມັດ 80 ນີ້ແຫຼະທຸກຄົນເອີຍ ໄກເຕີບໄດ໋. ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າຕຣີເນາະ. ອາຊີບຫຼັກຂອງພວກເພິ່ນກໍຄືການເຮັດສວນປູກມັນຕົ້ນມັນສຳປະຫຼັງ ເຮັດໄຮ່ ປູກແຂມ ປູກເຂົ້າ ລ້ຽງສັດ. ສະບາຍດີເດີພໍ່ເດີ ບັດສວນ. ຈະມາແຕ່ໃສ? ມາແຕ່ສວນ ມາແຕ່ໄຮ່ ມາແຕ່ໄຮ່. ຖາງບໍ່? ໄປຖາງບໍ່? ໄປຖາງ. ໂອ້ ໄດ້ຫຼາຍແລ້ວບໍ່? ໄດ້ໜ້ອຍ ໄດ້ໜ້ອຍ. ສອງມື້ນີ້ແຫຼະ ຖາງໄວ້ແຕ່ດຽວນີ້ເນາະ ສະບາຍ. ຈັກໜ້ອຍນີ້ຝົນຕົກລະຍາກແລ້ວ ຝົນຕົກຫຼາຍເນາະ. ໂດຍ ອັນນີ້ເຮືອນພໍ່ບໍ່ນີ້? ຈ້າ. ໂອ້ ຄືມິດສະໝອຍຢູ່. ຢູ່ກັບຜູ້ໃດນີ້? ຢູ່ກັບເມຍ ຢູ່ກັບເມຍ. ໂອ້ ສອງຄົນ. ໂດຍ ມາກິນເຂົ້າບໍ່ນີ້ນະ? ເອີ ມາກິນນ້ຳ ມາກິນນ້ຳ. ຈັກໜ້ອຍໄປອີກ ຈັກໜ້ອຍໄປອີກ. ເອົາ ບໍ່ໄດ້ໄກບໍ່? ບໍ່ໄດ້ໄກ ນີ້ລົດ ນີ້ລົດ. ອໍ ຜູ້ມີນາ ຜູ້ເຮັດນາກະມີບໍ່? ເຮັດນາກໍ ນາກໍໜ້ອຍ. ໜ້ອຍ ໜ້ອຍຄົນເຮັດນາ. ສ່ວນຫຼາຍລະເຮັດຫຍັງ? ເຮັດໄຮ່ນີ້ກັບປູກມັນຕົ້ນນີ້ ເຮັດໄຮ່ກັບປູກມັນຕົ້ນ. ມີບໍ່ຜູ້ປູກແຂມ? ກໍມີ ມີຄືກັນ. ສວນກາເຟເດ້? ກາເຟກໍນ້ອຍໆນີ້ແຫຼະ. ສວນກາເຟກໍຜູ້ມີຜູ້ບໍ່ມີເນາະ ອີງຕາມເນາະ. ເອີ ບາງຄົນເຮັດ ບາງຄົນບໍ່ໄດ້ເຮັດເນາະ ອີງຕາມຜູ້ມີດິນເນາະ. ລ້ຽງງົວລ້ຽງຄວາຍຢູ່ບໍ່? ບ້ານເຮົາກະມີຢູ່ບໍ່? ມີງົວກໍເຂົາລ້ຽງ ບາງຄົນກໍມີງົວມີຄວາຍເນາະ. ມີງົວ. ໂດຍ ອໍ ພໍ່ນັບຖືສາສະໜາຫຍັງ? ຖືຜີບໍ່ ຫຼືວ່າຖືພຸດ? ຖືຜີນັ້ນແຫຼະ ຖືຜີເນາະ. ຈຳເລີຍເນາະ. ຈຳ. ໂອ້ ປະມານຈັກຫຼັງເຮືອນບ້ານເຮົາພໍ່? 12 12 ຫຼັງເຮືອນ. ໂອ້ ອັນນີ້ເພິ່ນຂາຍເຄື່ອງບໍ່ຢູ່ເຮືອນນີ້? ບໍ່ ເຮືອນສາວນອນ ເຮືອນຜູ້ສາວ. ໂອ້ ຜູ້ສາວໄປນອນຢູ່ນີ້. ຈັກຄົນພໍ່? ຫ້າຄົນ ຫ້າຄົນ. ປາໂທ້ ກາງຄືນນີ້ເຂົາເຈົ້າມານອນເຕັມຢູ່ນີ້ແຫຼະເນາະ ໂຮມກັນອຶ່ນໆແຫຼະ ເຕັມຢູ່ນີ້ແຫຼະ. ສົມມຸດຜູ້ບ່າວຢາກລົມເດ້? ຜູ້ບ່າວແຕ່ບ້ານໄກແລ້ວ ຜູ້ບ່າວຢາກລົມ ຢາກມາຫຼິ້ນ ມາຫຼິ້ນນຳຢູ່ນີ້ແມ່ນບໍ່? ເອີ ມາຫຼິ້ນ. ໂອ້ ອັນນີ້ເຂົາເຈົ້າໄປໃສລະ ມິດສະໝອຍຢູ່? ໝົດເຂົາໄປເຮັດງານແລ້ວ ໄປເຮັດວຽກໝົດ. ເອີ ໄປເຮັດວຽກ ຄ່ຳໆລະມາບໍ່? ໂອ້ ສົມມຸດເຮົາຢາກມາລົມເລີຍລົມໄດ້ເນາະ. ເອີ ມາຫຼິ້ນໄດ້ຕອນແລງນີ້. ໄດ້. ເດັກນ້ອຍໄປເຂົ້າໂຮງຮຽນຢູ່ໃສພໍ່? ຢູ່ມະນາຍ ຢູ່ບ້ານມະນາຍ. ໄປນີ້ປະມານ 2 ຫຼັກເນາະ. 2-3 ກິໂລແມັດ. ເປັນເຈັບເປັນໄຂ້ໄດ້ໄປສຸກສາລາຢູ່ໃສພໍ່? ຢູ່ອັນ ຢູ່ຊຸມນັ້ນແຫຼະ ຢູ່ວຽນຫັ້ນແຫຼະ ຢູ່ວຽນເລີຍ. ບັດແຕ່ລະປີນີ້ກິນເຂົ້າງະບໍ່ ຫຼືເຂົ້າຈະແຫຼະຢູ່ບ້ານເຮົາ? ກິນເຂົ້າຈະແຫຼະ ຈະແຫຼະ ຈຳຂວັນເຂົ້າ ຫຼືວ່າຈຳປີໃໝ່ກໍວ່າແມ່ນເນາະ. ປີໃໝ່ນັ້ນແຫຼະ. ບຸນ ຄືຄວາມໝາຍເຮັດລະປຶ້ມນີ້ ຄັນພາສາລາວເຂົາເອີ້ນເຮັດບຸນແຈກແມ່ນບໍ່ພໍ່? ເອີ ບຸນແຈກຫັ້ນແຫຼະ ບຸນແຈກຫາດວງວິນຍານຜູ້ລ່ວງລັບຫັ້ນເນາະ. ສົ່ງບຸນໃຫ້ຕາມພິທີ. ໂດຍ ຂອບໃຈພໍ່ເດີ. ດຽວຍ່າງເລາະໆເບິ່ງ ຝາກລົດຈັກໃນນີ້ແດ່ເດີ. ຈອດລົດໄວ້ຢູ່ເຮືອນພໍ່ເຖົ້ານີ້. ເອີ ອັນນີ້ເຮືອນຄົນບໍ່ ຫຼືອັນບ່ອນໄວ້ເຂົ້ານີ້ພໍ່? ອໍ ໄວ້ເຂົ້າ ໄວ້ເຂົ້າ. ວ້າໂທ້ ຫຼັງບັກໃຫຍ່ເນາະ. ຫຼາຍໆແລ້ວເຂົ້າເຕັມນີ້ຈະ ໂອ້ ສ່ຳຊິກິນ. ອາຊີບຫຼັກຂອງຊາວບ້ານກໍຄືເວົ້າໄປເມື່ອກີ້ແຫຼະ ເຮັດໄຮ່ປູກເຂົ້າ ເຮັດໄຮ່ປູກມັນຕົ້ນ ເຮັດໄຮ່ປູກແຂມນີ້ ແຂມຄືວັດຖຸດິບຈາກທຳມະຊາດ ບາງຄົນກໍປູກ ບາງຄົນກໍໄປເອົາຢູ່ທຳມະຊາດມາຂາຍກິໂລໜຶ່ງ 10 20 ພັນດົງ. ໂອ້ ອັນນີ້ປູກຜັກ ອັນນີ້ເນາະ ຜັກອີຄູ ຕົວນີ້ຜັກບົ່ວ ຜັກຫອມ ຜັກຫຼາຍຊະນິດ. ຕົວນີ້ສວນຢາສູບ ສວນໃບຢາສູບ ເພິ່ນປູກໃບຢາສູບກັບໝີ່ອອຍນຳ ແລ້ວກໍປູກສັບປະລົດນຳ ໝາກເນ່ນຳ. ໃບຢາສູບນີ້ປູກໄດ້ຫຼາຍກໍຂາຍໄດ້ເພິ່ນວ່າ. ຄືແຖວລົງໄປທາງເຂດຟາກພູບາງນັ້ນນະ ໄປທາງບ້ານພະບັງທາງພຸ້ນ ເຂົາເຈົ້າມາຊື້ ວ່າແມ່ນກິໂລລະເປັນແສນສອງແສນກີບພຸ້ນວ່າ. ປູກແລ້ວກໍເວລາໃບມັນແກ່ແລ້ວກໍເກັບ ໂອ້ໂຫ ເກັບມາຕາກແຫ້ງໄວ້ ຕາກແຫ້ງ ຢາງແຫ້ງໄວ້ ແລ້ວກໍເອົາໄປຫ້ຳໆໆ ແລ້ວກໍສູບ ເປັນຢາທຳມະຊາດ ແລ້ວກໍເອົາໄປເປັນຢາປົວພະຍາດນຳ. ເວລາມີບາດແຜສົດ ແຜຫຍັງກໍທຸບໆໆໆ ປະສົມກັບນ້ຳ ນ້ຳເຫຼືອນ້ຳເລົ້າ ແລ້ວກໍຖ້າ ບັດຊວນ. ສະບາຍດີ. ສະບາຍດີ. ພາກັນເຮັດຫຍັງຢູ່? ເອົາຫຼານ. ເອົາຫຼານ. ພໍ່ແມ່ເຂົາໄປໃສ? ພໍ່ແມ່ໄປ ພໍ່ແມ່ໄປໄຮ່ ໄປໄຮ່ໄປວຽກ. ເຈົ້າເອົາຫຼານຢູ່ເຮືອນ. ນ້ຳມັນຕັກຢູ່ໃສນ້ຳແມ່? ພຸ້ນ ຢູ່ນ້ຳພຸ້ນ. ຢູ່ຫ້ວຍບໍ່? ເອີ ຢູ່ຫ້ວຍ. ໂອ້ ຫ້ວຍທີ່ເຮົາຜ່ານມາເມື່ອກີ້ນີ້ເນາະ. ເອີ ໂອ້ ໄກອີ່ຫຼີຊັ້ນນະ. ໄກ. ກິນຢູ່ຫັ້ນເລີຍບໍ່? ກິນນ້ຳຫັ້ນເລີຍບໍ່? ໂອ້ ໄກເນາະ. ໂດຍ ໂດຍ ເອົາໄກເນາະ. ໂດຍ ປາໂທ້ ມິດຈີລີຢູ່ເນາະ. ເຮືອນຫຼັງນັ້ນກໍໄປແລ້ວບໍ່? ໄປແລ້ວ. ໄປແລ້ວ. ໂດຍ ຂອບໃຈແມ່ເດີ. ໂອ້ ໄກ່ໂຕງາມໆເລີຍ ໄກ່ເພິ່ນ. ໂອ້ ເຈົ້າສຸນັກ ຍັງຕຳເຂົ້າຢູ່ເນາະ. ເອີ. ໂອ້ ຄົກຕຳເຂົ້າດ້ວຍມື. ເອີ ຕຳມື ກລອກກລອກ. ຕອນເຊົ້າຫຼືຕອນແລງຕຳນີ້? ຕອນເຊົ້າ. ຕຳຕອນເຊົ້າ. ຕອນແລງບໍ່ໄດ້ຕຳບໍ່? ຕອນແລງບໍ່ນະ. ໂອ້ ໂອ້ ພີ່ນ້ອງ ຫາກະຮູ້ເນາະ. ຄົນງຽບຈິດ ຕອນນີ້ເວລາທ່ຽງ ທ່ຽງແລ້ວ ທ່ຽງວັນແລ້ວ. ປ້າ ສວນຜັກເພິ່ນກຳລັງເພາະປູກຜັກ. ສຸນັກກໍເຫົ່າເປັນເຫົ່າແຫຼະ ເຈົ້າສຸນັກ. ບ່ອນນີ້ກຳລັງປູກຢາ ໃບຢາສູບ. ພາທຸກຄົນເລາະລົງມາເບິ່ງທາງນີ້. ໂອ້ ບ້ານຫຼັງນີ້ມີບ້ານຫຼັງໃຫຍ່ ເຮືອນຫຼັງໃຫຍ່ຫຼັງໂຕເນາະ. ມັນຄືຊິມີສວນຫຼາຍແຫຼະບາດນີ້. ຄົນມີເຮືອນຫຼັງໃຫຍ່ໆ ແລ້ວມີສວນຫຼາຍ ສວນຫຼາຍ ສວນກວ້າງ. ກອງຟືນເຕັມຢູ່ກອງຕາລາງເຮືອນຫຼັງນັ້ນ. ສະບາຍດີ ບ້ານສວນ ບ້ານສວນອ້າຍ. ແປນຄັກແຖວນີ້ເນາະ ອະນາໄມຄັກເອົາເລີຍ ງາມເລີຍ ສະອາດເລີຍແຖວນີ້ ແປນເຕີດນະ. ບັດຊວນຕິ. ເອີ ບັດຊວນ. ໂອ້ ສານຍັງຫັ້ນ. ຂໍອະນຸຍາດຂຶ້ນເບິ່ງ ຂຶ້ນໄດ້ເດີພີ່ນ້ອງ ເຮົາຂໍອະນຸຍາດລະ. ສານສະຫວິງ. ເອີ. ໂອ້ ສານສະຫວິງ ຫຼືວ່າພາສາຊົນເຜົ່າວ່າຕາໜວກເນາະ. ເອີ ຕາໜວກ. ເຄື່ອງມືຫາປາ ແບບທ້ອງຖິ່ນ ຂັ້ນພື້ນຖານແບບທ້ອງຖິ່ນ. ມັນຊອດ ມັນຂາດເນາະ. ເອີ ໂອ້ ເປີດດົງ. ເອີ ເອົາດົງບ້ານເຈົ້າ. ບ້ານເຈົ້າ. ຢູ່ເຮືອນລ້ຽງຫຼານ. ເອີ. ໄດ້ຈະຫຍິບແນວມາກ່ຽວໃສ່ແຂ້ງນີ້ເນາະ. ເອົາມາຖູໃສ່ແຂ້ງ ປັ້ນໃສ່ແຂ້ງນີ້ ແລ້ວຈັ່ງໄປຫຍິບ. ຕະສະໄລແລ້ວບໍ່ ກະບໍ່ນາຍອະ? ຢູ່ຕາເພິ່ນ. ຢູ່ຕະ. ເອີ ຢູ່ຕະເພິ່ນ. ຍັງບໍ່ທັນໄດ້ຖາງໄຮ່ປີນີ້. ຕະຊະໄລຕະອອດ. ໂອ້ ຕະໃນມອມແລ້ວ ປໍຈໍເຊຍບໍ່? ເຮັດສຳເລັດແລ້ວໄປຫາປາ ໄປຊ່ອນ. ໂດຍ ຂອບໃຈເດີ ກັບເອີ້ນເດີປີເດີ. ເອີ. ໂດຍ ສະບາຍດີພໍ່. ເອີ ສະບາຍດີ. ໂດຍ ສະບາຍດີ. ກຽມໄປໃສຫັ້ນ? ໄປໄຮ່ບໍ່? ປໍຈຸສະໄລ. ຖືພາໂດງບັກໃຫຍ່ເລີຍ. ຢູ່ໃສ ໄກບໍ່ໄຮ່? ເຢິງບໍ່? ຢູ່ນີ້ ໃກ້ໆນີ້. ໂດຍ ໂດຍ ມື້ນີ້ອາກາດດີເດ້ ບໍ່ແດດບໍ່ຮ້ອນປານໃດ ອາກາດອົບອຸ່ນເນາະ. ພາສາຊົນເຜົ່າ ພາສາເຈົ້າເວົ້າຫຍັງອຸ່ນນະ? ສະອຳບໍ່? ເອີ ສະອຳ. ສະອຳເນາະ. ໜາວສະແງດເນາະ. ເອີ ໜາວສະແງດ. ໜາວລະສະແງດ. ເອີ ໜາວສະແງດເດ້. ໂອ້ ອັນນີ້ຕາກແຈບໍ່ແດ່? ແຈບໍ່? ເອີ. ແຈ ຕາກເຕັມເລີຍພີ່ນ້ອງເອີຍ. ພາສາທ້ອງຖິ່ນເພິ່ນເອີ້ນວ່າແຈ ພາສາລາວບ້ານຂ້ອຍເຂົາເອີ້ນຊາແຫຼະ. ເອົາໄປຕົ້ມນ້ຳຮ້ອນກິນນີ້ເນາະ ຕົ້ມເດີກະເຕົ້າງວຍ. ໂອ້ ຕົ້ມນ້ຳດື່ມ ລົດຊາດຈະຝາດໆ ຂົມໆ ພີ່ນ້ອງ ໃສ່ຫຼາຍແຮ່ງຝາດແຮ່ງຂົມ. ຄົນໄທນີ້ນິຍົມກັນກິນເດ້ ເຂົາເຈົ້າປູກ. ຕົວນີ້ບັກນ້ຳເຕົ້າ ຕົວນີ້ ເຈາະເດີບໍ່ແນ່? ເຈາະເດີ ເຈາະເດີງວຍ. ເອີ ໃສ່ນ້ຳດື່ມ. ບ້ານສາວໂສດ ສາວໂສດຫ້າສາວ ກະມູນເອີ້ນໄດ້ແຍະເນາະ. ເຊີງໜ້າຫ້າຄົນ ຄັກໆໆໆ ເນາະ. ໂດຍ ສວນກາເຟເບິດນີ້ ບໍ່ຮູ້ວ່າສາຍພັນຫຍັງລະ. ເກັບກາເຟ ຂາຍຜູ້ມີສວນ ສວນໃບຢາສູບອັນນີ້. ໂອ້ ເສັ້ນທາງ ໄປແຊະຍິງລະ. ໂອ້ ຢ້ານເວີຍ ເດັກນ້ອຍບ້ານນີ້ພັດຢ້ານ ບັດເດັກນ້ອຍບ້ານບ່າວລັດຜ່ານມາເມື່ອກີ້ ຢູ່ໃນເລິກເຂົ້າໄປ ສ່ຳວ່າໝູ່ບ້ານລຶກລັບຫັ້ນແຫຼະ ເຂົາບໍ່ໄດ້ຢ້ານເລີຍ ເຫັນກ້ອງມາແລ່ນໃສ່ແລ້ວໄອ້ຕົວນັ້ນ. ຊຸມເດັກນ້ອຍບ້ານອັນນັ້ນ ບ້ານລະງີ ບ້ານລະງີ ຄຸ້ມບູ. ຄັກຫຼາຍ ຄັກຫຼາຍ ບັນຍາກາດ ເພິ່ນປູກຜັກ ຜັກສະຫຼັດເດ້ນີ້ ແປງໜຶ່ງບັກງາມໆເລີຍ ຜັກສະຫຼັດເພິ່ນ. ຢູ່ຫັ້ນປູກຫອມສະລະແໜ່ເຕັມເລີຍ. ຄັກ ອາວຸດໃໝ່ເນາະ ອາວຸດເຫຍື່ອຄັກເນາະ ຕະປັງໆເລີຍ. ຊິແລ້ວເປີະໄປບັດນີ້ ມາເບິ່ງທາງນີ້ ເລາະຫຼິ້ນເລາະທ່ຽວບັນຍາກາດ. ປ້າ ໝູ່ບ້ານນີ້ສະອາດສະອ້າງງາມຕາເດ້ ເຂົາເຈົ້າອະນາໄມ ລ້ອມຮອບໂດຍຕົ້ນກາເຟຫຼັງໝູ່ບ້ານເນາະ. ຕົ້ນກາເຟບັດນີ້ ປ້າ ດົກອີ່ຫຼີ ກາເຟ ຫຼືວ່າກາແຟໃນພາສາໄທແຫຼະພີ່ນ້ອງເອີຍ. ດຽວຈະໃຫ້ເບິ່ງ ຕົວນີ້ບໍ່ທັນໄດ້ສຸກ ຕົວນີ້. ປ້າໂທ້ ດົກຂະໜາດ. ໂອ້ ລາຄານີ້ ຖ້າເກັບແລ້ວຕາກແຫ້ງກິໂລໜຶ່ງ 50-60 ໝື່ນກີບພຸ້ນໃດ໋ ພີ່ນ້ອງເອີຍ. ຖ້າເປັນເງິນດົງກໍປະມານ 60,000 70,000 ດົງຄືກັນ. ສ່ວນຫຼາຍເຂົາເຈົ້າເກັບແລ້ວເຂົາເຈົ້າຂາຍໃຫ້ພໍ່ຄ້າຫວຽດນາມ ມັກມາຊື້ຢູ່ແຖວນີ້ນະ. ສິນຄ້າສ່ວນຫຼາຍ ສິນຄ້າກະສິກຳຢູ່ແຖວນີ້ປູກແລ້ວກໍສົ່ງຂາຍໄປຫວຽດ. ມີແຕ່ພໍ່ຄ້າຫວຽດນາມແຫຼະຮັບຊື້ສ່ວນໃຫຍ່. ເຂົາເຈົ້າໄດ້ເຮືອນໄດ້ຊານ ໄດ້ລົດອີແຕນພວກນັ້ນ ກໍຍ້ອນສິນຄ້າກະສິກຳນີ້ແຫຼະ ພືດກະສິກຳ. ບັດສວນ ບຶດນາວເອີດົງບໍ່? ໂອ້ ຟືນເພິ່ນຂະຫຍັນຄັກເດ້ບ້ານຫຼັງນີ້. ກອງເຕັມເລີຍ ຄຳສີດັງ. ຂ້າງຫຼັງໝູ່ບ້ານກໍມີສວນຜັກມິນິ ປູກຜັກກາດເນາະ ຜັກກາດໃບຂຽວ ຂຽວກຸບ. ຢູ່ບ້ານຄອກໄກ່ເປັນລະບຽບຄັກເດ້ໝູ່ບ້ານນີ້. ໝູ່ບ້ານນ້ອຍໆ ແຕ່ວ່າຈັດສັນກັນລະອຽດ ເປັນລະບຽບດີ. ໃນດົງກ້ວຍບໍ່? ກ້ວຍບໍ່ເອີດໄດ້ອະ? ເຮີ້ຍ ມາເຍຍ ໃນດົງກ້ວຍບໍ່? ຊິນະອັນເອີດ. ດົງດໍໂດຍ. ໂອ້ ເລົ້າເຂົ້າພີ່ນ້ອງເອີຍ ບໍ່ແມ່ນເຮືອນຄົນ ຫຼັງນ້ອຍໆເມື່ອກີ້ນີ້ ບ່ອນໄວ້ເຂົ້າເພິ່ນວ່າ ເລົ້າເຂົ້າ ຫຼືວ່າຍຸງເຂົ້າ ຫຼືວ່າສາງເຂົ້າຂອງຄອບຄົວ. ດຽວເລາະຕາມເດັກໆຂຶ້ນໄປ. ບັນຍາກາດຄ່າວໆກາງເວັນ ກະຊິເປັນງຽບໆແບບນີ້ແຫຼະ ກະຊິປະມານນີ້ພີ່ນ້ອງເອີຍ. ເຈົ້າສຸນັກສອງໂຕພາກັນເຮັດຫຍັງວະ ເຈົ້າຂາວ. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ໃນຄລິບຖັດໄປເນາະ. ສຳລັບວິດີໂອນີ້ ຂໍກ່າວຄຳວ່າສຳບາຍດີ. ເຮົາຈະເດີນທາງຕໍ່ໄປເລີຍ ອອກຈາກບ້ານປ່ານີ້ໄປ ເຂົ້າໄປໂຄ້ງໄປພຸ້ນລະ ອ້ອມພູອ້ອມຜາໄປ ໄປເຂົ້າວັງໃໝ່. ຍັງເລິກເຂົ້າໄປໃນອີກເດ້ ຍັງເລິກບໍ່ສຸດຢູ່ເດ້ພີ່ນ້ອງເອີຍ.